ລະເບີດຢູ່ໂກນໄມ້ໂພ ຂ້າງວັດບ້ານຜາຫອຍ ເມືອງໄຊບົວທອງ. ຖືວ່າລະເບີດດັ່ງກ່າວ ທີ່ທາງຄູບາອາຈານເພິ່ນລາຍງານ ອາດຈະມີຜູ້ຖືມາຊຸກເຊື່ອງ ຫຼັງໆສົງຄາມມານີ້. ຖືວ່າຕາມການສັງເກດ ເພາະວ່າເປືອກໄມ້ປົງຫຸ້ມບາງພາກສ່ວນ, ແຕ່ວ່າຕາມການສັງເກດຂອງທີມງານ ລະເບີດດັ່ງກ່າວອາດຈະຍັງທຳງານ ເພາະວ່າຂ້າງໃນມັນອາດຈະຍັງດີ. ຫຼັງຈາກທີ່ທາງຄູບາອາຈານເພິ່ນໄດ້ພົບລະເບີດແລ້ວ ເພິ່ນກໍໄດ້ສ້າງສິ່ງກຳບັງກັນເດັກ ບໍ່ໃຫ້ເດັກຂຶ້ນມາຈັບ ບໍ່ໃຫ້ເດັກຂຶ້ນມາຫຼິ້ນ ເພາະວ່າລະເບີດລູກນີ້ຢູ່ກາງຊຸມຊົນ ຖືວ່າອາດຈະເປັນອັນຕະລາຍ. ມື້ນີ້ກໍຖືວ່າທາງທີມງານໄດ້ລົງມາປະຕິບັດໜ້າທີ່ວຽກງານໂຄສະນາສຶກສາຄວາມສ່ຽງກ່ຽວກັບບັນຫາລູກລະເບີດ ໃຫ້ກັບກຸ່ມເດັກ ແລະກະກຸ່ມຜູ້ໃຫຍ່ ຕາງໜ້າໃຫ້ທາງຫົວໜ້າຄອບຄົວ ທາງການຈັດຕັ້ງ. ຖືວ່າສຳລັບບ້ານຜາຫອຍແທ້ເຮົານີ້ ກະຖືວ່າຂໍ້ມູນກ່ຽວກັບການລາຍງານຂອງລູກລະເບີດມີຈຳນວນຫຼາຍໃນປັດຈຸບັນນີ້. ຈັ່ງຊັ້ນຂໍ້ມູນຕ່າງໆ ຫຼືວ່າລູກລະເບີດທີ່ພົບເຫັນຕົວຈິງ ກໍຈະໄດ້ນຳສະເໜີຫາພາກສ່ວນກ່ຽວຂ້ອງ ໃຫ້ທີມງານດັ່ງກ່າວໄດ້ລົງມາສຳຫຼວດ ເອົາອອກໄປທຳລາຍບ່ອນທີ່ມັນປອດໄພ ຫຼືວ່າວິທີການຕ່າງໆ ກະຖືວ່າແລ້ວແຕ່ທາງທີມງານເພິ່ນຈະຈັດຕັ້ງປະຕິບັດໃນການທຳລາຍ. ສຳລັບທີມງານໂຄສະນາສຶກສາຄວາມສ່ຽງໄພ ກໍຖືວ່າໄດ້ລົງມາປະຕິບັດ ແລ້ວກໍໄດ້ລົງມາເອົາຂໍ້ມູນກ່ຽວກັບບັນຫາລູກລະເບີດ ມີຈຳນວນຫຼວງຫຼາຍ. ບ້ານຜາຫອຍກໍເປັນບ້ານໜຶ່ງ ໄດ້ຮັບຜົນກະທົບຈາກການຖິ້ມລູກລະເບີດ ຕັ້ງແຕ່ປີ 1964 ຫາປີ 1973. ລູກລະເບີດດັ່ງກ່າວ ຖືວ່າແຕ່ລະປີກໍຍັງມີການແຕກໃນການຈູດ ການຂຸດ ການກົ່ນ ການສັບຊາວໄຮ່ນາ ຖືວ່າກໍຍັງພົບຄວາມຫຍຸ້ງຍາກລຳບາກ ຖືວ່າປະຊາຊົນໃນເຂດນີ້ກໍຖືວ່ານອນຢູ່ໃນຄວາມສ່ຽງ. ປັດຈຸບັນນີ້ກໍຖືວ່າຢູ່ໃນການປະຕິບັດໜ້າທີ່ວຽກງານຂອງທາງຫ້ອງການ ຄກລ ປະຈຳແຂວງຄຳມ່ວນ ກໍຖືວ່າໄດ້ຈັດຕັ້ງທີມງານມາປະຕິບັດໜ້າທີ່ກວດກູ້ເນື້ອທີ່ ແລະກະທຳລາຍລູກລະເບີດທີ່ເຫັນກັບຕາຢູ່ເທິງໜ້າດິນ. ຈັ່ງຊັ້ນມີແນວໃດ ຖ້າວ່າມີຄວາມຄືບໜ້າແນວໃດ ຖືວ່າທາງທີມງານໄທເຮົາຈະລາຍງານໃຫ້ຮູ້ຕາມທີຫຼັງ.